ຜູ້ນຳພະທຳນັ້ນມາເນາະ. ນັ້ນຂອບຄຸນພະເຈົ້າ. ຜູ້ທີ່ນຳພະທຳມາກໍແມ່ນຄືຜູ້ທີ່ພະເຈົ້າໄດ້ຊົງໃຊ້ເນາະ. ສະນັ້ນກໍທຳມະດາກັບພີ່ນ້ອງນັ້ນແຫຼະເນາະ ເປັນຊາວບ້ານຊາວເຮືອນ ແຕ່ງານຂອງພະເຈົ້າກໍໄດ້ຖືກຊົງໃຊ້. ສະນັ້ນມື້ນີ້ກ່ອນພວກເຈົ້າຈະໄດ້ສົມບູນໃນການເອົາກັນເປັນຄູ່ຜົວຜົວເມຍນັ້ນເນາະ ພະທຳຂອງພະເຈົ້າຈະອວຍພອນເນາະ ແລະ ພະທຳຂອງພະເຈົ້າຈະໄດ້ອົບຮົມເນາະ. ແລ້ວໃນຄຳອວຍພອນ ແລະ ຄຳອົບຮົມຕາມພະທຳນີ້ ບໍ່ພຽງແຕ່ໝູ່ເຈົ້າດອກ ລູກເອີຍ ຫຼານເອີຍເນາະ ຕະຫຼອດເຖິງທຸກຄົນທີ່ໄດ້ມີຄອບຄົວແລ້ວເນາະ ກໍຊິແມ່ນໄດ້ອົບຮົມເຊັ່ນດຽວກັນເນາະ ເພາະມັນຊິບໍ່ໄດ້ຈືດຈາງໄປຈັກເທື່ອເນາະ ຖ້ອຍຄຳຂອງພະເຈົ້ານັ້ນ. ເພາະວ່າພະຄຳຂອງພະເຈົ້າບອກວ່າ ອັນສຳຄັນທີ່ສຸດນັ້ນກໍຄືພວກທ່ານຈົ່ງຂຽນຖ້ອຍຄຳຂອງພະອົງເຈົ້າໄວ້ໃນແຜ່ນເນື້ອທີ່ເປັນຫົວໃຈ. ຄຳວ່າການພາກັນສ້າງສາພັດທະນາຄອບຄົວເຮືອນຊານ ບໍ່ວ່າທາງໃດ ບໍ່ວ່າພາກັນສ້າງສາພັດທະນາວຽກບ້ານການເມືອງ ຫຼື ການຮັບໃຊ້ຊາດ ຮັບໃຊ້ພໍ່ແມ່ພີ່ນ້ອງປະຊາຊົນນີ້ເນາະ. ສະນັ້ນ ມື້ນີ້ກໍຍິນດີຮ່ວມກັບພວກລູກທັງສອງ ຫຼານທັງສອງ. ສະນັ້ນກ່ອນອື່ນເນາະ ບັດນີ້ກ່ອນຊິໄດ້ຄົບສົມບູນໃນການເອົາກັນເປັນຄູ່ຜົວຜົວເມຍນັ້ນ ກໍຊິໄດ້ມີຖ້ອຍຄຳຂອງພະເຈົ້າເປັນທີ່ໜູນໃຈເນາະ ເປັນທີ່ໜູນໃຈຊູໃຈເນາະ ຫຼືວ່າອົບຮົມໃຈເນາະ ແລະ ເວົ້າພາສາບ້ານເຮົາ ມີແຕ່ວ່າສັ່ງສອນ ພະທຳຂອງພະເຈົ້າຊິໄດ້ອົບຮົມບົ່ມສອນ ຊິໄດ້ສັ່ງສອນ. ສະນັ້ນການສັ່ງສອນມື້ນີ້ ພະທຳຂອງພະເຈົ້າຢັ້ງຢືນວ່າເນາະ ຂໍເບິ່ງພະຄຳຂອງພະເຈົ້າຮ່ວມກັນໃນພະທຳເອເຟໂຊ. ໃນພະທຳເອເຟໂຊບົດ 5.